ນະມັດສະການພະອາຈານຈັນທະພອນເນາະ. ອາຈານໄດ້ມາຈາກເມືອງອາເມລິກາ ແລະ ມາຮອດມື້ນີ້ແລ້ວ ກັບອາຈານບຸນມີ ແລະ ມີຈັກອົງມານຳກັນແດ່ມື້ນີ້? ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມ ພີ່ນ້ອງທ່ານຊາວພຸດທັງຫຼາຍ. ໃນໂອກາດມື້ນີ້ ພວກອາດຕະມາ ການນຳພາຂອງຍາທ່ານພະອາຈານມະຫາບຸນມີ ທຳມະວັນໂນ ອົງປະທານດຳເນີນງານການກໍ່ສ້າງ ສະຖານທີ່ພະພຸດທະເຈົ້າຕັດສະຮູ້ຢູ່ທີ່ເມືອງກາຢາ ປະເທດອິນເດຍ, ເຊິ່ງຍາທ່ານໄດ້ນຳຄະນະເດີນທາງມາໃນໂອກາດຄັ້ງນີ້ ອາຈານຄຳຫວັນ ພິມມະວົງ ເຊິ່ງເປັນຮອງປະທານດຳເນີນງານການກໍ່ສ້າງວັດລາວພຸດທະຄະຍານານາຊາດ ທີ່ປະເທດອິນເດຍ ແລະ ເປັນເຈົ້າອະທິການວັດລາວ ຫຼືວ່າວັດປ່າລາວພຸດທະທຳ ເມືອງໂຣເຊສເຕີ ລັດນິວຢອກ ແລະ ກໍມີພະອາຈານທອງຄູນ ຄຳແດງ ຮອງປະທານອົງການຄະນະສົງລາວອາເມລິກັນໃນປະເທດສະຫະລັດອາເມລິກາ, ມີພະພໍ່ບຸນມາ ຄຳວົງສົດ ເປັນເລຂາຂອງອົງການຄະນະສົງລາວອາເມລິກັນໃນປະເທດສະຫະລັດອາເມລິກາ. ນອກເໜືອຈາກນັ້ນກໍມີພະອາຈານຊົມຈາກວັດລາວພຸດທະວົງ ນະຄອນຫຼວງວໍຊິງຕັນ ດີຊີ ພ້ອມດ້ວຍແມ່ຂາວ ແລະກໍພ້ອມດ້ວຍຄະນະຊ່າງພາບ ແລະກໍນັກຂ່າວທີ່ໄດ້ເດີນທາງມາຮ່ວມໃນງານບຸນຄັ້ງນີ້. ສຳລັບງານບຸນຄັ້ງນີ້ ຕາມຈຸດປະສົງຂອງທາງຄະນະ ກໍໃສ່ຊື່ວ່າ ສາຍທານນ້ຳໃຈໄຫຼຄືນສູ່ພຸດທະພູມ ກອງຜ້າປ່າສາມັກຄີ 2552 ກອງ ຊຶ່ງຈັດຂຶ້ນຢູ່ທີ່ວັດທຳມະພິລົມ. ການຈັດຂຶ້ນຄັ້ງນີ້ກໍໂດຍການຮ່ວມໄມ້ຮ່ວມມືຂອງພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມ, ໂດຍສະເພາະກໍແມ່ນປະທານຄະນະກຳມະການວັດລາວທຳມະພິລົມ ພ້ອມດ້ວຍອອກຕົນຍາດໂຍມທີ່ໄດ້ເປັນເຈົ້າພາບເຈົ້າສັດທາສະຖານທີ່. ສະນັ້ນໃນໂອກາດມາຄັ້ງນີ້ ອາດຕະມາຕາງໜ້າໃຫ້ຍາທ່ານພະອາຈານມະຫາບຸນມີ ກິດຕິທຳມະວັນໂນ ຈຶ່ງຂໍຮຽນເຊີນອອກຕົນຍາດໂຍມ ແລະ ພີ່ນ້ອງທ່ານຊາວພຸດທັງຫຼາຍ ວັນທີ 14 ວັນທີ 15 ເຊິ່ງເປັນວັນເສົາ ແລະ ວັນອາທິດ ກໍຂໍເຊີນອອກຕົນຍາດໂຍມ ເຖົ້າແກ່ ທ່ານອາວຸໂສ ທ່ານຜູ້ທີ່ມີນ້ຳຈິດໃຈໃສສັດທາຕໍ່ເຈົ້າ ທີ່ພວກເຮົາຢາກຈະໃຫ້ມີວັດວາອາຮາມໃຫ້ໄດ້ເກີດຂຶ້ນ ເປັນການຖວາຍບູຊາຄຸນແດ່ອົງສົມເດັດພະສຳມາສຳພຸດທະເຈົ້າ. ໃນມື້ວັນທີ 14 15 ນັ້ນ ຕົນຍາດໂຍມທ່ານທີ່ໄດ້ມາຮ່ວມ ໄດ້ມາໄຫວ້ສັກກາລະບູຊາ ຍາທ່ານບຸນມີ ເພິ່ນພ້ອມດ້ວຍຄະນະ ກໍມີຂອງຂວັນຂອງທີ່ລະລຶກ ຊຶ່ງໄດ້ນຳມາຈາກສະຖານທີ່ພຸດທະເຈົ້າຕັດສະຮູ້ ໂດຍສະເພາະແມ່ນເມືອງກາຢາ ທີ່ພວກເຮົາດຳເນີນງານການກໍ່ສ້າງວັດລາວຢູ່ໃນແຫ່ງນັ້ນ. ໂດຍສະເພາະເພິ່ນກໍມີຫຼຽນພຸດທະຄະຍາ, ຫຼຽນພຸດທະເມດຕາ ແລະກະພະລອດ ແລະກະບາງສິ່ງຢ່າງທີ່ເປັນສິລິມຸງຄຸນແກ່ຄອບຄົວເຮືອນຊານຂອງອອກຕົນຍາດໂຍມ ທ່ານໃດທີ່ໄດ້ມີຈິດເຈດຕະນາສັດທາ ຢາກຈະມາກາບມາໄຫວ້ພໍ່ແມ່ຄູບາອາຈານ ກະຂໍຮຽນເຊີນຈະເລີນພອນທຸກທ່ານ ໃນວັນທີ 14 ແລະ 15. ສະນັ້ນໃນໂອກາດມື້ນີ້ທີ່ພວກໄດ້ມາຮອດມາເຖິງແລ້ວ ກໍຂໍຈະເລີນສຸກຈະເລີນພອນ ຂໍນ້ອມນຶກເອົາຄຸນພະສີລັດຕະນະໄຕແກ້ວທັງສາມ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຈົ່ງໄດ້ນ້ອມນຳມາອະພິບານຮັກສາຄຸ້ມຄອງຕົນຍາດໂຍມທຸກທ່ານ ໃຫ້ປະສົບພົບພໍ້ແຕ່ຄວາມສຸກຄວາມຈະເລີນ. ຕຽມປີໃໝ່ຈະມາເຖິງ ກໍຂໍໃຫ້ທຸກທ່ານໄດ້ມີແຕ່ຄວາມສຸກກາຍສະບາຍຈິດ, ນຶກອັນໃດຄິດອັນໃດ ຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກຄູ່ທຸກຄົນທຸກທ່ານດ້ວຍເທີ້ນ. ແມ່ເພິ່ນມັກຍ່າງມາບໍ່ໄດ້ ສາມ ແມ່ຍ່າຈັກຄົນລູກຈ້ະ? ຫຼາຍເລີຍ ເປັນເກົ້າ ເກົ້າ ເກົ້າ ອັນນັບເກົ້າເນາະ ຈະໄດ້ເບິ່ງຢານຳບໍ່ໄດ້ໃຫ້ກັບເຈົ້າ. ໃສ່ກີ້ນີ້ນະ ໄດ້ສອງ ໄດ້ໜຶ່ງ ໄປຍັງຕຽມມາບໍ່ໄດ້ຮຽນ. ອາຈານ ອັນແມ່ເພິ່ນຢາກໃຫ້ຫາເຂົ້າໃຫ້ໄດ້ຢູ່ ເພິ່ນເຈັບເອງ ຢູ່ນີ້ເດ້ ເພິ່ນວ່າເພິ່ນນັ່ງບໍ່ໄດ້ ເພິ່ນນັ່ງຢູ່ ນັ່ງຢູ່ຕັງ ນັ່ງຢູ່ຕັງ ເພິ່ນ ປັດໄຈເອົາເຂົ້າຫັ້ນຊະ ແລ້ວຢາກໍເອົາໄວ້ນີ້ ແລ້ວເອົາຂຶ້ນ ເອົາຄືວ່າເປັນ ຂ້ານ້ອຍຈັບກໍໄດ້ບໍ່? ໄດ້ ນິມົນອ່ານໃນນີ້ເດີ ອັນນີ້ເດີ ດີເດີ. ກໍນະ